ໄປຕໍ່ກັນທີ່ກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສ່ວຍສາອາກອນທົ່ວແຂວງຫຼວງພະບາງ ປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ເຊິ່ງໃນປີຜ່ານມາ ການຈັດເກັບລາຍຮັບແມ່ນບັນລຸລື່ນແຜນການທີ່ກຳນົດໄວ້. ໃນປີຜ່ານມາ, ການຈັດເກັບລາຍຮັບສ່ວຍສາອາກອນຢູ່ແຂວງຫຼວງພະບາງບັນລຸລື່ນແຜນການ, ຍ້ອນການຈັດເກັບໄດ້ຫັນເປັນທັນສະໄໝຫຼາຍຂຶ້ນ, ແຕ່ໂດຍລວມຍັງມີຫຼາຍຫົວໜ່ວຍທີ່ບໍ່ປະຕິບັດລະບຽບການແຈ້ງມອບພັນທະອາກອນ ຕາມນິຕິກຳທີ່ໄດ້ກຳນົດໄວ້, ລວມທັງການປະຕິບັດໜ້າທີ່ຂອງເຈົ້າໜ້າທີ່ສ່ວຍສາອາກອນຍັງບໍ່ໄດ້ດີເທົ່າທີ່ຄວນ, ຈຶ່ງຮຽກຮ້ອງໃຫ້ຜູ້ເຂົ້າຮ່ວມພ້ອມກັນປະກອບຄວາມຄິດຄວາມເຫັນໃຫ້ເລິກເຊິ່ງ ເພື່ອຊອກໃຫ້ເຫັນບັນຫາຄົງຄ້າງ ແລະ ວິທີແກ້ໄຂໃຫ້ດີຂຶ້ນ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານບົດສະຫຼຸບ ແລະ ການຈັດຕັ້ງປະຕິບັດວຽກງານຂອງສ່ວຍສາອາກອນປະຈຳແຂວງຫຼວງພະບາງປະຈຳປີ 2025 ຍົກໃຫ້ເຫັນຜົນສຳເລັດ ແລະ ສິ່ງທີ່ພົ້ນເດັ່ນ, ໂດຍສະເພາະການຈັດເກັບລາຍຮັບສ່ວຍສາອາກອນສາມາດປະຕິບັດໄດ້ 1.370 ຕື້ກວ່າກີບ, ເທົ່າກັບ 137.5 ສ່ວນຮ້ອຍຂອງແຜນການປີ ແລະ ລາຍຮັບຊັບສິນປະຕິບັດໄດ້ 234.33 ຕື້ກີບ, ເທົ່າກັບ 128.47 ສ່ວນຮ້ອຍ, ເທົ່າກັບ 128.74 ສ່ວນຮ້ອຍ. ຍ້ອນການຄຸ້ມຄອງຖານລາຍຮັບໄດ້ຫັນເຂົ້າສູ່ລະບົບທັນສະໄໝ, ການຂະຫຍາຍຖານລາຍຮັບຄືນໃໝ່ຢູ່ນະຄອນຫຼວງພະບາງ, ເມືອງນ້ຳບາກ, ລວມເຖິງການຂະຫຍາຍຖານອາກອນມູນຄ່າເພີ່ມ, ເຮັດໃຫ້ການຈັດເກັບລາຍຮັບໄດ້ເກີນແຜນການເຖິງ 422 ຕື້ກວ່າກີບ, ຊ່ວຍໃຫ້ການຈັດເກັບລາຍຮັບໄດ້ເພີ່ມຂຶ້ນ, ເຊິ່ງແຂວງຫຼວງພະບາງໄດ້ນຳໃຊ້ຫຼາຍລະບົບ ເປັນຕົ້ນ ລະບົບແທັກລິດຄຸ້ມຄອງຖານລາຍຮັບສ່ວຍສາອາກອນທົ່ວແຂວງ, ລະບົບ RTMS ຄຸ້ມຄອງຈັດເກັບລາຍຮັບທີ່ດິນ, ລະບົບ LTMS ຄຸ້ມຄອງການຈັດເກັບຄ່າທຳນຽມທາງ